ບາຍດີທ່ານຜູ້ຊົມທີ່ເຄົາລົບ FC ທຸກຜູ້ທຸກຄົນ ທີ່ໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ທີ່ຕິດຕາມບ່າວນ້ອຍເນາະ. ມື້ນີ້ບ່າວນ້ອຍກໍລົງມາທີ່ສວນປະຕູໄຊ ແລະ ຈະນຳພາທ່ານຜູ້ຊົມໄປເລາະເບິ່ງການສ້າງສາພັດທະນາໃນປັດຈຸບັນ ເພາະວ່າໃນປັດຈຸບັນເຫັນມີການສ້າງສາພັດທະນາຫຼາຍສິ່ງຫຼາຍຢ່າງ ຕຶກອາຄານ ໂຮງຮຽນ ໂຮງໝໍ ໂຮງແຮມຕ່າງໆ ອ້ອມແອ້ມສວນປະຕູໄຊ ກໍຖືວ່າບ່າວນ້ອຍຂີ່ລົດຜ່ານກໍເຫັນຫຼາຍ. ມື້ນີ້ບ່າວນ້ອຍຈະລົງສຳຫຼວດຫຼາຍໆໂຄງການ ຫຼາຍໆທີ່ວ່າກຳລັງລົງມືການກໍ່ສ້າງ. ເອົາເປັນວ່າໄປຕິດຕາມເບິ່ງພ້ອມໆກັນເນາະ ວ່າມີໂຄງການໃດແດ່ ແລະ ພາບຕ່າງໆ ພາບທີ່ຢູ່ທາງດ້ານໜ້າກໍຄືສວນປະຕູໄຊເນາະ. ຖືວ່າເວລາຕອນນີ້ກໍ 10 ໂມງ 30 ຂອງວັນທີ 28 ເມສາ 2026. ປັດຈຸບັນເຮົາຈະເຫັນລົດນັກທ່ອງທ່ຽວ ລົດບັສ ບໍລິສັດທ່ອງທ່ຽວໄດ້ນຳເອົານັກທ່ອງທ່ຽວມາຢ້ຽມຊົມປະຕູໄຊ ກໍຄືນະຄອນຫຼວງວຽງຈັນ ຫຼາຍເນາະ ພໍ່ແມ່ພີ່ນ້ອງ. ຖືວ່າເປັນອີກໜຶ່ງຄວາມຍິນດີ ຄວາມພາກພູມໃຈທີ່ວ່າລາວເຮົາມີນັກທ່ອງທ່ຽວໃຫ້ຄວາມສົນໃຈ ແລ້ວກໍເດີນທາງມາທ່ຽວຊົມເປັນຈຳນວນຫຼວງຫຼາຍ. ນີ້ກໍແມ່ນນັກທ່ອງທ່ຽວຈີນເນາະ. ຈຸດເປົ້າໝາຍການເດີນທາງທີ່ບ່າວນ້ອຍຈະໄປໃນຈຸດນີ້ກໍຄືບ້ານໂພນສະອາດເນາະ, ຊຶ່ງເຮົາຈະພາໄປເບິ່ງໂຄງການກໍ່ສ້າງສູນການຄ້າເນາະ, ສູນການຄ້າກອກກອກ ເມກາມໍ ຖືວ່າເປັນສູນການຄ້າໃຫຍ່ທີ່ວ່າບໍ່ເຄີຍເຫັນເນາະ. ຖືວ່າປັດຈຸບັນເພິ່ນກຳລັງທຳການກໍ່ສ້າງໃກ້ຈະສຳເລັດ ແລະ ຄາດວ່າຈະເປີດນຳໃຊ້ໃນໄວໆນີ້. ບ່າວນ້ອຍຈະພາໄປອັບເດດເບິ່ງຄວາມສວຍງາມ ແລະ ກໍວ່າມີສິ່ງໃດໜ້າສົນໃຈໃນເມກາມໍ. ເຮົາຈະເດີນທາງດ້ວຍລົດ BRT ເນາະ, ຊຶ່ງເຮົາຈະຂຶ້ນຢູ່ທີ່ສະຖານີສວນປະຕູໄຊ ໄປລົງຢູ່ສະຖານີໂພນສະອາດ ຊຶ່ງຫ່າງຈາກສວນປະຕູໄຊກໍປະມານ 5 ຫາ 700 ແມັດເທົ່ານັ້ນ. ຖືວ່າເປັນທຳເລທີ່ດີ ທີ່ວ່າສູນການຄ້າແຫ່ງນີ້ມາເປີດສ້າງພາບພົດຄວາມສວຍງາມໃຫ້ກັບນະຄອນຫຼວງວຽງຈັນ ແລະ ກໍເປັນໃບໜ້າໃບຕາກ້າວເຂົ້າສູ່ເມືອງທັນສະໄໝໃນອະນາຄົດ. ຕອນນີ້ເຮົາກໍຖ້າ BRT ເນາະ, ເຮົາຍັງລໍຖ້າ BRT. BRT ກໍຈະມາຈອດຢູ່ຈຸດນີ້ ຊຶ່ງບໍ່ພໍ 20 ນາທີກໍຈະມາເທື່ອໜຶ່ງ. ຕາມແຜນການແລ່ນ BRT ແມ່ນທຸກໆ 15 ນາທີໃນຊົ່ວໂມງທີ່ເລັ່ງດ່ວນ. ເຮົາຈະເຫັນພາບການສັນຈອນຢູ່ນະຄອນຫຼວງວຽງຈັນນັບມື້ນັບຫຼາຍຂຶ້ນ, ຊຶ່ງຍົງຍານພາຫະນະກະຫຼາຍຂຶ້ນເນາະ ແລະ ເຮົາກໍຈະເຫັນສ່ວນໜຶ່ງກໍນຳໃຊ້ລົດໄຟຟ້າມາໃຊ້ແທນນ້ຳມັນ. ປັດຈຸບັນ BRT ກຳລັງເຂົ້າມາເນາະ, ເຮົາກໍຈະໄດ້ຂຶ້ນ BRT ໄປສະຖານີໂພນສະອາດ ຊຶ່ງຫ່າງຈາກນີ້ກໍປະມານ 700 ແມັດ. ເບື້ອງຕົ້ນບ່າວນ້ອຍກໍວ່າຊິຍ່າງໄປເພື່ອເກັບພາບບັນຍາກາດຕ່າງໆ ໃຫ້ທ່ານຜູ້ຊົມ ແລະ FC ໄດ້ເຫັນພາບບັນຍາກາດໄປພ້ອມໆກັນ, ແຕ່ເນື່ອງຈາກວ່າອາກາດຮ້ອນແດ່ໜ້ອຍໜຶ່ງ ເຮົາກໍຈະຂີ່ BRT ເອົາ. ຕອນນີ້ BRT ກຳລັງມາເນາະ, BRT ກຳລັງເຂົ້າສູ່ຊານຊາລາສະຖານີສວນປະຕູໄຊ. ເຮົາກໍຈະໄດ້ຂຶ້ນ BRT ໄປ. ຕອນນີ້ເຮົາກໍຂຶ້ນ BRT ແລ້ວເນາະ, ເຮົາຈະໄປສະຖານີໂພນສະອາດ. ໂອ້ ຖືວ່າທາງດ້ານໃນອາກາດເຢັນດີ, ຜູ້ໂດຍສານກໍເຕັມ. ເຮົາກະມາຮອດສະຖານີໂພນສະອາດແລ້ວເນາະ, ຊຶ່ງພາບທີ່ເຮົາເຫັນທາງໜ້າກໍຈະເປັນສວນປະຕູໄຊເນາະ, ກໍບໍ່ໄດ້ໄກຈາກນີ້ພໍປານໃດ ປະມານ 700 ແມັດ 500 ແມັດ ຫາ 700 ແມັດ. ນີ້ເຮົາຈະເຫັນທາງດ້ານໜ້າກໍແມ່ນເປັນສູນການຄ້າປອກໆເນາະ, ຖືວ່າເປັນສູນການຄ້າຂະໜາດໃຫຍ່. ໃນເມື່ອ 2-3 ປີກ່ອນ ສູນການຄ້າແຫ່ງນີ້ຍັງມີແຕ່ພຽງໂຄງສ້າງເນາະ, ແຕ່ມາໄລຍະປີ 2 ປີມານີ້ ຖືວ່າການພັດທະນາຖືວ່າໄວຂຶ້ນເນາະ, ກະຖືວ່າເປັນສູນການຄ້າທີ່ວ່າງາມ ອອກແບບງາມ ແລ້ວກະຢູ່ໃຈກາງເມືອງເນາະ. ສິ່ງສຳຄັນກໍຄືທຳເລດີ ໃກ້ສວນປະຕູໄຊ ຖືວ່າມີຄວາມສະດວກສະບາຍ ແລ້ວກະຕໍ່ຜູ້ທີ່ມາເລາະ ມາຈັບຈ່າຍຊື້ຂາຍສິນຄ້າ. ຖືວ່າເປັນຕຶກອາຄານຂະໜາດໃຫຍ່ ເປັນການລົງທຶນຂອງກຸ່ມບໍລິສັດຕ່າງປະເທດເນາະ. ຕອນນີ້ເພິ່ນກຳລັງເລັ່ງໃນການກໍ່ສ້າງ. ຖືວ່າຈຸດນີ້ມີຄວາມສະດວກສະບາຍເນາະ ເພາະວ່າມີສະຖານີລົດ BRT ຖືວ່າຕໍ່ໜ້າກັບສູນການຄ້າເລີຍ. ໃນຕໍ່ໜ້າເມື່ອເປີດສູນການຄ້າຢ່າງເປັນທາງການ ກໍຈະເພີ່ມຄວາມສະດວກສະບາຍຕໍ່ລູກຄ້າ ຫຼືວ່າຜູ້ໂດຍສານ ເວລາຢາກມາເລາະສູນການຄ້າແຫ່ງນີ້ ກໍສາມາດຂີ່ BRT ມາລົງຢູ່ຂ້າງສູນການຄ້າເລີຍ. ຖືວ່າຢູ່ຄົນລະຟາກທາງ ຫຼືເວລາລົງຈາກ BRT ເຮົາກໍສາມາດຍ່າງຂ້າມທາງໄປ ຂຶ້ນໄປທ່ຽວທີ່ສູນການຄ້າ. ສູນການຄ້າແຫ່ງນີ້ຖືວ່າເປັນສູນການຄ້າຂະໜາດໃຫຍ່ ແລະກໍມີຄວາມທັນສະໄໝເນາະ. ຄິດວ່າສິນຄ້າຕ່າງໆທີ່ວ່າເພິ່ນຈະນຳມາວາງຂາຍ ຫຼືວ່າວາງຈຳໜ່າຍ ກໍເປັນສິນຄ້າທີ່ມີຍີ່ຫໍ້ ມີແບຣນເນາະ ທີ່ວ່ານຳເຂົ້າຈາກຕ່າງປະເທດ. ຖືວ່າເປັນອີກສູນການຄ້າໜຶ່ງທີ່ວ່າຜູ້ຄົນ ແລະກະໃນສັງຄົມຈັບຕາມອງວ່າຈະມີຄວາມສຳຄັນແນວໃດ ຫຼືວ່າຈະເປີດໃຫ້ບໍລິການຕອນໃດ ກະກຽມມາຊັອບປິງ ແລະກະມາທ່ຽວໄດ້ເນາະ. ຕອນນີ້ BRT ກຳລັງມາເນາະ, ຖືວ່າ BRT ກະອຳນວຍຄວາມສະດວກ. ປັດຈຸບັນແມ່ນກະຍັງມີໂຄງການໃຫ້ຂີ່ຟຣີເນາະ, ໃຫ້ພໍ່ແມ່ປະຊາຊົນຂີ່ຟຣີ, ນັກຮຽນ ນັກສຶກສາ ພະນັກງານຫ້ອງລາຫ້ອງການຕ່າງໆ ສາມາດນຳໃຊ້ BRT ໃນການເດີນທາງ, ປະຢັດເວລາ, ປະຢັດຕົ້ນທຶນ, ຫຼຸດຜ່ອນມົນລະພິດ, ຫຼຸດຜ່ອນລົດແອອັດ, ຫຼຸດຜ່ອນອຸບັດຕິເຫດຕ່າງໆ. ປັດຈຸບັນຖືວ່າມີຄວາມແຕກຕ່າງກັນຫຼາຍ. ຖະໜົນເສັ້ນນີ້ຖືວ່າມີສິ່ງປຸກສ້າງໃໝ່ໆ ທີ່ມີຄວາມທັນສະໄໝເກີດຂຶ້ນຢ່າງຫຼວງຫຼາຍ, ເຊັ່ນ ຖະໜົນຫົນທາງມີຄວາມສົວຍງາມ, ສະຖານີ BRT ກໍເກີດຂຶ້ນພາຍໃນ 2 ປີມານີ້ ແລະ ຕຶກອາຄານສູນການຄ້າຕ່າງໆ. ໂຊນນີ້ເມື່ອ 2-3 ປີກ່ອນ ເຮົາກໍຈະເຫັນວ່າບໍ່ທັນມີຕຶກອາຄານເນາະ, ແຕ່ມາໃນປັດຈຸບັນກໍເປັນສູນການຄ້າຂຶ້ນມາແລ້ວ. ສູນການຄ້າກອກກອກ ກອກກອກ ເມກາມໍ ຖືເປັນໂຄງການໃຫຍ່ທີ່ໜ້າສົນໃຈໃນນະຄອນຫຼວງວຽງຈັນ, ຊຶ່ງກຳລັງກຽມຈະເປີດໃຫ້ບໍລິການໃນໄວໆນີ້. ຂອງສູນການຄ້າແຫ່ງນີ້ແມ່ນຕັ້ງຢູ່ບ້ານໂພນສະອາດ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ບໍລິເວນສີ່ແຍກໄຟແດງ, ຊຶ່ງຖືວ່າເປັນຈຸດຍຸດທະສາດທີ່ສຳຄັນໃນການສະດວກສະບາຍໃຫ້ກັບຊຸມຊົນ, ຊຶ່ງໃກ້ກັບສວນປະຕູໄຊ. ຈຸດເດັ່ນ ແລະ ສິ່ງອຳນວຍຄວາມສະດວກ, ກອກກອກ ເມກາມໍ ບໍ່ໄດ້ເປັນພຽງແຕ່ເປັນບ່ອນຊື້ຂາຍເທົ່ານັ້ນ, ແຕ່ຖືກອອກແບບມາໃຫ້ເປັນໄລຟ໌ສະໄຕລ໌ຮັບທີ່ມີຄວາມທັນສະໄໝ, ເນື້ອທີ່ກວ້າງຂວາງ, ເປັນສູນການຄ້າຂະໜາດໃຫຍ່ທີ່ມີຫຼາຍຊັ້ນ. ສູນການຄ້າແຫ່ງນີ້ນັບໄດ້ວ່າເປັນແຫຼ່ງລວມສິນຄ້າ, ມີທັງຊຸບເປີມາເກັດຂະໜາດໃຫຍ່, ຮ້ານອາຫານຊື່ດັງ ແລະ ແບຣນຕ່າງໆຈາກຕ່າງປະເທດ. ຄວາມບັນເທີງຄາດວ່າຈະມີໂຮງຮົ່ມເງົາທີ່ທັນສະໄໝ, ສູນລວມຄວາມບັນເທີງສຳລັບຄອບຄົວ, ສະຖານທີ່ຈອດລົດແມ່ນມີຄວາມສະດວກກວ້າງຂວາງ ເພື່ອຮອງຮັບກັບການຈະເລີນເຕີບໂຕ ແລະ ການມາໃຊ້ບໍລິການເປັນຈຳນວນຫຼວງຫຼາຍ. ພາບທີ່ຢູ່ທາງໜ້າບັນດາທ່ານນີ້ກໍເປັນສູນການຄ້າສາກົນ ກອກກອກ ເມກາເນາະ, ເມກາມໍ ເພື່ອໃກ້ກັບປະຕູໄຊເນາະ, ຖືວ່າເປັນສູນການຄ້າແຫ່ງໃໝ່ ໃນນະຄອນຫຼວງວຽງຈັນ ຖືວ່າກຳລັງຖືກຈັບຕາມອງຈາກມວນຊົນ ແລະກໍປະຊາຊົນເນາະ ວ່າສູນການຄ້າແຫ່ງນີ້ກຽມຈະເປີດໃຫ້ບໍລິການ ແລະກໍຜູ້ຄົນກໍກຽມມາຊັອບປິງເນາະ ຖືວ່າເປັນໂສມໜ້າໂສມຕາໃຫ້ກັບນະຄອນຫຼວງວຽງຈັນອີກແຫ່ງໜຶ່ງ ແລະສິ່ງສຳຄັນ ຈຸດນີ້ກໍຄືສູນການຄ້າແຫ່ງນີ້ກໍຕັ້ງຢູ່ໃກ້ກັບສີ່ແຍກໄຟແດງໂພນສະອາດເນາະ ຖືວ່າມີຄວາມສະດວກສະບາຍໃນການໄປມາ ຫຼືວ່າມາຊັອບປິງຕ່າງໆເນາະ ຊຶ່ງຄາດວ່າສິນຄ້າພາຍໃນທີ່ຈະເຂົ້າມາວາງຈຳໜ່າຍກໍເປັນສິນຄ້າທີ່ມີຍີ່ຫໍ້ເນາະ ກໍມີແບຣນເນມຫຼາຍໆສາຂາ ຫຼາຍໆແນມເນາະ ຫຼາຍໆແບຣນ ກໍຄອຍລຸ້ນນຳກັນ ເພາະວ່າຕອນນີ້ໂຄງການກໍ່ສ້າງກໍຖືວ່າ 90% ກໍເຫຼືອພຽງແຕ່ການຕົບແຕ່ງພາຍໃນຕ່າງໆ ກໍຄິດວ່າພາຍໃນ 2-3 ເດືອນນີ້ ເຮົາກໍຈະເຫັນສູນການຄ້າແຫ່ງນີ້ເປີດຢ່າງເປັນທາງການເນາະ ເຮົາກໍຈະໄດ້ມາເລາະຢ້ຽມຊົມເບິ່ງທາງດ້ານໃນ ວ່າມີຫຍັງໜ້າສົນໃຈໃນສູນການຄ້າແຫ່ງນີ້. ແນວຄວາມຄິດບໍລິການ ສູນການຄ້າແຫ່ງນີ້ເປັນສ່ວນໜຶ່ງຂອງກຸ່ມທຸລະກິດກອກໆ ທີ່ມີລະບົບນິເວດທາງທຸລະກິດຫຼາກຫຼາຍ ອີໂຄຊິສເຕັມ ຊຶ່ງເປັນການຂົນສົ່ງ, ການເງິນ ແລະ ເຕັກໂນໂລຊີ ທີ່ເຮັດໃຫ້ການບໍລິການພາຍໃນສູນການຄ້າມີຄວາມທັນສະໄໝ ແລະ ອາດຈະມີການນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການຊື້ເຄື່ອງສະດວກສະບາຍຂຶ້ນ. ປັດຈຸບັນ, ໂຄງການແມ່ນຢູ່ໃນໄລຍະເລັ່ງກໍ່ສ້າງ ແລະ ຕົບແຕ່ງພາຍໃນເພື່ອໃຫ້ສຳເລັດ ກອກໆ ເມກາມໍ. ການຂະຫຍາຍຕົວຂອງສູນການຄ້າຂະໜາດໃຫຍ່ໃນນະຄອນຫຼວງວຽງຈັນ ເຊັ່ນ ກອກໆ ເມກາມໍ ບໍ່ພຽງແຕ່ແມ່ນເພີ່ມອາຄານສະຖານທີ່ໃໝ່ໆເທົ່ານັ້ນ, ແຕ່ມັນຍັງສ້າງສີສັນ ແລະ ຄວາມທັນສະໄໝໃຫ້ກັບຕົວເມືອງນະຄອນຫຼວງວຽງຈັນອີກດ້ວຍ. ການຍົກລະດັບວິຖີຊີວິດຂອງຄົນໃນເມືອງ ໂມເດວໄລຟ໌ສະໄຕລ໌ ສູນການຄ້າເຫຼົ່ານີ້ກາຍເປັນສູນການຄ້າທີ່ເປັນສູນລວມໃຊ້ຊີວິດແບບຄົບວົງຈອນ. ຈາກເມື່ອກ່ອນທີ່ພວກເຮົາເນັ້ນການໄປຕະຫຼາດແບບດັ້ງເດີມ, ປັດຈຸບັນມີທາງເລືອກໃນການຍ່າງຊື້ເຄື່ອງໃນຫ້ອງແອທີ່ມີຄວາມສະດວກສະບາຍ, ມີຮ້ານອາຫານຫຼາກຫຼາຍ, ຫ້ອງອາຫານລາວ ແລະ ຫ້ອງອາຫານສາກົນ, ມີໂຮງຮູບເງົາ ແລະ ພື້ນທີ່ພັກຜ່ອນຢ່ອນໃຈ. ມັນເຮັດໃຫ້ວິຖີຊີວິດຂອງຄົນວຽງຈັນມີຄວາມທັນສະໄໝຂຶ້ນ ແລະ ມີບ່ອນເຮັດກິດຈະກຳຮ່ວມກັບຄອບຄົວຫຼາຍຂຶ້ນ. ການມີມໍໃຫຍ່ໆ ຊ່ວຍດຶງດູດແບຣນທີ່ມີຊື່ສຽງລະດັບຕ່າງປະເທດໃຫ້ເຂົ້າມາເປີດສາຂາໃຫ້ຫຼາຍຂຶ້ນ. ນີ້ບໍ່ພຽງແຕ່ເຮັດໃຫ້ຜູ້ບໍລິໂພກໄດ້ມີທາງເລືອກທີ່ຫຼາກຫຼາຍ ໂດຍບໍ່ຕ້ອງເດີນທາງໄກໄປເຖິງຕ່າງປະເທດ, ແຕ່ຍັງເປັນການສ້າງພາບລັກທີ່ດີໃຫ້ກັບນະຄອນຫຼວງວຽງຈັນ ໄດ້ມີກຳລັງການຊື້ ແລະ ຕະຫຼາດທີ່ໜ້າສົນໃຈສຳລັບການລົງທຶນສາກົນ. ການກະຕຸ້ນເສດຖະກິດ ແລະ ການຈ້າງງານ, ສູນການຄ້າຂະໜາດໃຫຍ່ໜຶ່ງແຫ່ງ ສ້າງວຽກເຮັດງານທຳໃຫ້ກັບຄົນລາວໄດ້ຫຼາຍພັນຕຳແໜ່ງ, ຕັ້ງແຕ່ພະນັກງານຂາຍ, ຝ່າຍບໍລິຫານ, ຈົນເຖິງພະນັກງານບໍລິການຕ່າງໆ. ນອກຈາກນັ້ນ, ມັນຍັງເປັນເວທີໃຫ້ກັບຜູ້ປະກອບການ SME ພາຍໃນໄດ້ມີບ່ອນວາງສະແດງ ແລະ ຂາຍສິນຄ້າໃນສະຖານທີ່ທີ່ມີຄວາມມາດຕະຖານສູງ. ຈຸດໝາຍປາຍທາງຂອງການທ່ອງທ່ຽວ Tourist Landmarks ສູນການຄ້າທີ່ມີຄວາມທັນສະໄໝ, ທີ່ມີການອອກແບບທີ່ສວຍງາມ ແລະ ຈັດກິດຈະກຳຕາມເທດສະການຕ່າງໆ. ສິ່ງນີ້ໄດ້ກາຍເປັນຈຸດເຊັກອິນໃໝ່ໃນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ມັນຊ່ວຍສ້າງບັນຍາກາດໃຫ້ເມືອງມີຄວາມຄຶກຄື້ນ, ມີແສງສີໃນຍາມຄ່ຳຄືນ ແລະ ເຮັດໃຫ້ນະຄອນຫຼວງວຽງຈັນເບິ່ງເປັນເມືອງທີ່ມີຊີວິດຊີວາ. ການພັດທະນາພື້ນຖານໂຄງລ່າງອ້ອມຂ້າງ, ເມື່ອມີສູນການຄ້າໃຫຍ່ເກີດຂຶ້ນ, ພື້ນທີ່ອ້ອມຂ້າງມັນຈະກາຍເປັນການພັດທະນາໄປນຳ, ເຊັ່ນ ການປັບປຸງພື້ນຖານໂຄງລ່າງ, ຖະໜົນຫົນທາງ, ລະບົບໄຟ ແລະ ການຂົນສົ່ງສາທາລະນະ, ຊຶ່ງໂຄງການລົດເມ BRT ກຳລັງພັດທະນາ. ສິ່ງເຫຼົ່ານີ້ລ້ວນແຕ່ສົ່ງເສີມໃຫ້ຜັງເມືອງວຽງຈັນມີຄວາມເປັນລະບຽບຮຽບຮ້ອຍ ແລະ ເປັນລະບົບຫຼາຍຂຶ້ນ. ການມີສູນການຄ້າກອກໆ ເມກາມໍ ແມ່ນເປັນການເພີ່ມເຕີມຄວາມເປັນມະຫານະຄອນໃຫ້ກັບນະຄອນຫຼວງວຽງຈັນ, ເຮັດໃຫ້ເມືອງມີຄວາມພ້ອມໃນການຮອງຮັບການເຕີບໂຕໃນອະນາຄົດ ແລະ ສ້າງຄວາມພາກພູມໃຈໃຫ້ກັບຄົນໃນທ້ອງຖິ່ນ.